ຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ, ອະພິວາທະລີແຍງພື້ນ, ຜູ້ເປັນພື້ນນາບຸນລົ້ນ, ພະສັງໂຄອົງເອກ ວັນທະນານົບ ອາຈານພະສົງສາມະເນນທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນຮ່ວມກັນໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳຈັກເລັກນ້ອຍ. ນະວະກະລະນະມະເຕນະ ວັນນະໂປຄະລະຕາຍະວາ ສາທຸຣູໂປນະໂຣໂຫຕິ ອິດສຸກິມັດສະລິສາທຸ. ຍັດສະເຈຕັງສະມຸດຊິນນັງ ມູລະຄັດຈັງສະມູຫະຕັງ ສະວັນຕະໂທໂສເມທາວີ ສາທຸຣູໂປຕິວຸດຈະຕິ. ຄາຖານີ້ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີຂຸດທະກະນິກາຍທຳມະບົດ. ແຕ່ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງຄາຖາ ໃນສ່ວນເບື້ອງຕົ້ນກໍຂໍອະນຸໂມທະນາບຸນນຳຄອບຄົວຂອງພໍ່ອອກຢູ່ ແມ່ອອກຄຳເນາະ ທີ່ບ້ານຖິ່ນຕົມເດ້ເນາະ ບ້ານຖິ່ນຕົມ ປຕທ ບ້ານຖິ່ນຕົມ ພ້ອມດ້ວຍໂຍມແມ່ ໂຍມພີ່ນ້ອງປ້ອງປາຍເພື່ອນມິດສະຫາຍ ໝົດສູ່ຜູ້ສູ່ຄົນ ທີ່ມີຄວາມປະສົງບຸນ ຢາກຕ້ອງການຈະໄດ້ທີ່ເພິ່ງຄືບຸນກຸສົນ ຈຶ່ງໄດ້ເຊື້ອເຊີນໃຫ້ຄູບາອາຈານເຂົ້າມາສູ່ຕະກູນ ເພື່ອໃຫ້ໄດ້ຈະເລີນກຸສົນອັນຈະເປັນທີ່ເພິ່ງຂອງຕົນທັງໃນໂລກນີ້ ແລະ ໂລກໜ້າ. ຂຶ້ນຊື່ວ່າທີ່ເພິ່ງອື່ນຈາກບຸນບໍ່ມີ ພະພຸດທະເຈົ້າບອກນີ້ເນາະ. ພະອົງບອກວ່າ ປຸນຍານິປະລະໂລກັດສະມິງ ປະຕິດຖາໂຫນຕິປານິນັງ. ບຸນທັງຫຼາຍເທົ່ານັ້ນເປັນທີ່ເພິ່ງຂອງໝູ່ສັດໃນໂລກໜ້າ. ຄຳວ່າບຸນທັງຫຼາຍກໍບໍ່ວ່າຈະເປັນບຸນທາງກາຍ, ບຸນທາງວາຈາ, ບຸນທາງໃຈກໍຕາມ, ບໍ່ວ່າຈະເປັນທານ, ສິນ, ພາວະນາກໍຕາມ, ບຸນເຫຼົ່ານີ້ແຫຼະຈະເປັນທີ່ເພິ່ງຂອງໝູ່ສັດໃນໂລກໜ້າ. ເໝືອນກັບມື້ວານ, ມື້ນີ້ ແລະ ມື້ອື່ນ. ມື້ອື່ນ ແລ້ວເອີ້ນວ່າມື້ໜ້າເນາະ. ກໍຄືມື້ທີ່ຍັງມາບໍ່ຮອດ. ສ່ວນມື້ນີ້ກໍເປັນມື້ອື່ນຂອງມື້ວານ ແມ່ນບໍ່? ຄືກັນເລີຍເນາະ ຊາດປັດຈຸບັນ, ໃນຊາດປັດຈຸບັນນີ້ກໍຄືເປັນຊາດໜ້າຂອງຊາດທີ່ແລ້ວ ແລະ ຊາດຕໍ່ໄປກໍຄືຊາດໜ້າຂອງຊາດປັດຈຸບັນນີ້. ສະນັ້ນ ບໍ່ວ່າຈະເປັນຊາດນີ້ ບໍ່ວ່າຈະເປັນຊາດໜ້າກໍຕາມແຫຼະ ບຸນກຸສົນເປັນທີ່ເພິ່ງຂອງໝູ່ສັດ ແມ່ນບໍ່? ແມ່ນຄັບ. ຫາກພວກເຮົາຈະຖາມກັນວ່າ ເປັນຫຍັງບາງຄົນຄືລວຍໆ, ບາງຄົນກໍ ໂອ້ຍ ທຸກຍາກອະນາຖາເອົາແທ້ເອົາວ່າເນາະ, ບາງຄົນກໍເປັນຜູ້ມີຍົດໃຫຍ່ໄມ້ສູງ, ບາງຄົນກໍຕ່ຳຕ້ອຍດ້ອຍສັກ, ບາງຄົນກໍມີພະຜິວພັນວັນນະງົດງາມ, ບາງຄົນກໍຂີ້ຮ້າຍທ້າຍເປ, ບາງຄົນກໍມີຊື່ສຽງ ມີບໍລິວານ, ບາງຄົນກໍບໍ່ມີແບບນັ້ນ. ບາງຄົນສຸຂະພາບພະລານາໄມດີໆ, ບາງຄົນກໍປ່ວຍໄຂ້ເອົາແທ້ເອົາວ່າ. ເປັນຫຍັງຄົນເຮົາຄືບໍ່ຄືກັນ? ເຮົາມີຄຳຕອບໃນໃຈບໍ່? ຮະ? ມີຄຳຕອບໃນໃຈບໍ່? ເປັນຫຍັງເຮົາຄືບໍ່ຄືກັນ? ເປັນຫຍັງບາງຄົນຄືລວຍ, ບາງຄົນຄືບໍ່ລວຍ? ເປັນຫຍັງເພິ່ນຄືລວຍ? ເພິ່ນມີຫຍັງ? ມີບຸນ. ເປັນຫຍັງເພິ່ນຄືເປັນເຈົ້າໃຫຍ່ໄມ້ເຕ? ເພິ່ນມີບຸນ. ຄົນບາງຄົນເນາະ ລາຍເຊັນເຂົາ 10 ຕື້. ພວກເຮົາເຊັນຈັກປີບຸຈັ່ງຊິໄດ້ 10 ຕື້? ພວກເຮົາ ເຂົາເຊັນບາດດຽວ 10 ຕື້ 50 ຕື້ 100 ຕື້ 1000 ຕື້. ເປັນຫຍັງລາຍເຊັນເຂົາຄືມີອານຸພາບຂະໜາດນັ້ນແທ້? ພໍ່ແມ່ອອກວ່າ ເຂົາມີຫຍັງເກາະ? ມີບຸນ. ເຮົາປະຕິເສດບໍ່ໄດ້ແມ່ນບໍ່? ປະຕິເສດບໍ່ໄດ້ວ່າເຂົາມີບຸນ. ແຕ່ເປັນຫຍັງເຂົາຈຶ່ງມີບຸນແບບນັ້ນ? ຄືເຂົາເຮັດບຸນ ເຂົາຈຶ່ງມີບຸນ. ຄົນລາວເຮົານີ້ມັກເປັນແບບນີ້ ຍາດໂຍມເອີຍ. ຄົນລາວຂອງພວກເຮົານີ້ນະ ຢາກໄດ້ແຕ່ຜົນ ແຕ່ບໍ່ຢາກເຮັດເຫດ. ເຮົາຮູ້ຢູ່ດອກວ່າເຂົາມັ່ງຄັ່ງລ່ຳລວຍ, ເຂົາຖືກຫວຍລວຍເບີເປັນຕົ້ນ, ເຂົາມີບຸນ, ແຕ່ພວກເຮົາພັດໄປຈູດທູບຂໍເອົາ. ພວກເຮົາບໍ່ຢາກເຮັດບຸນ, ບໍ່ສົມເຫດບໍ່ສົມຜົນແມ່ນບໍ່? ເນາະ ແມ່ອອກຄຳເນາະ, ບໍ່ສົມເຫດບໍ່ສົມຜົນ. ພະພຸດທະເຈົ້າເຄີຍໄປຮັບທານຢູ່ເຮືອນຂອງເສດຖີຄົນໜຶ່ງ ຊື່ວ່າອະນາຖະປິນດິກະເສດຖີ. ພະພຸດທະເຈົ້າກໍເລີຍໄດ້ເວົ້າກັບເສດຖີວ່າ ທ່ານເສດຖີ ມີທຳຢູ່ຫ້າປະການ ໜ້າປາດຖະໜາ ໜ້າຮັກໃຄ່ ໜ້າພໍໃຈ ແຕ່ຫາໄດ້ຍາກໃນໂລກ. ຫ້າປະການມີຫຍັງແດ່? ໜຶ່ງ ຄວາມເປັນຜູ້ມີອາຍຸຍືນ. ສອງ ຄວາມເປັນຜູ້ມີຜິວພັນວັນນະງົດງາມ. ສາມ ຄວາມເປັນຜູ້ມີຍົດ. ສີ່ ຄວາມເປັນຜູ້ມີຄວາມສຸກ ແລະ ຫ້າ ຫຼັງຈາກລະໂລກນີ້ແລ້ວ ຂໍໃຫ້ເຖິງສຸຄະຕິໂລກສະຫວັນ. ຫ້າຢ່າງນີ້ແຫຼະ ໜ້າປາດຖະໜາ ໜ້າຮັກໃຄ່ ໜ້າພໍໃຈ ແຕ່ຫາໄດ້ຍາກໃນໂລກ. ຢາກຍືນກັນບໍ່ພວກເຮົາ ຫຼືວ່າຢາກໄປມໍ່ໆນີ້? ຢາກຍືນກັນເບິດແມ່ນບໍ່? ນີ້ ໜ້າປາດຖະໜາ ຜູ້ໃດກໍຢາກມີອາຍຸຍືນ ຍືນຢູ່ດົນໆເນາະ. ຢາດີໆກໍໄປຫາມາກິນເນາະ ອັນໃດແນວທີ່ບຳລຸງກໍໄປຫາມາ ອັນຢາກຍືນນີ້ນະ. ນີ້ສະແດງວ່າເຮົາຢາກອາຍຸຍືນ. ຄວາມອາຍຸຍືນຈຶ່ງໜ້າປາດຖະໜາ ໜ້າຮັກໃຄ່ ໜ້າພໍໃຈ ແຕ່ຫາໄດ້ຍາກ ຫາໄດ້ຍາກໃນໂລກ. ຢາກງາມບໍ່? ໂອ້ຍ ກໍເບິ່ງເດນີ້ນະ ຮ້ານໃດຮູ້ໝົດ ຮ້ານເກົາຫຼີນີ້ນະ ບໍ່ຮູ້ວ່າຜ່ານມາຈັກໃບມີດແລ້ວກໍບໍ່ຈັກເນາະ ຈັ່ງໄດ້ສ່ຳນີ້ແມ່ນບໍ່? ນ້ຳອົບ ນ້ຳຫອມ ຍີ່ຫໍ້ດີໆ ຫາມາເບິດ ຢາກຈົບຢາກງາມນີ້ ຖືກບໍ່? ຄຣີມລຸ້ນໃດກໍມີເນາະ ແມ່ໃຫຍ່ເນາະ ຄຣີມໜ້າເດ້ງ ຄຣີມໜ້າຍຸບ ມີໝົດ ອັນພວກເຮົານີ້ນະ. ສະແດງວ່າຄວາມເປັນຜູ້ມີຜິວພັນວັນນະງົດງາມ ເປັນສິ່ງທີ່ໜ້າປາດຖະໜາ ໜ້າຮັກໃຄ່ ໜ້າພໍໃຈ ແຕ່ຫາໄດ້ຍາກໃນໂລກ. ຢາກມີຍົດສັກບໍລິວານບໍ່? ຢາກມີບໍລິວານຫຼາຍໆ ຢາກມີຄົນນັບຖືລືໜ້າບໍ່? ຢາກມີ. ຢາກເປັນນາຍົກບໍ່ນີ້ ພໍ່ໂຍ? ຢາກ ແຕ່ມັນບໍ່ໄດ້ເປັນຢູ່ບ້ານເຮົາ ຢາກນະ ແມ່ນບໍ່? ນີ້ ໜ້າປາດຖະໜາ ໜ້າຮັກໃຄ່ ໜ້າພໍໃຈ ແຕ່ຫາໄດ້ຍາກໃນໂລກ. ສີ່ ຢາກມີຄວາມສຸກ. ບໍ່ມີຜູ້ໃດຢາກທຸກດອກໃນໂລກນີ້ເນາະ ແຕ່ບໍ່ແມ່ນວ່າຢາກແລ້ວຈະມີ ບໍ່ແມ່ນຈັ່ງຊັ້ນ ມັນຫາໄດ້ຍາກ. ສຸດທ້າຍເດລະ ຕາຍໄປແລ້ວຂໍໃຫ້ເຂົ້າເຖິງສຸຄະຕິໂລກສະຫວັນ. ມີບໍ່ຜູ້ຕາຍໄປແລ້ວຢາກເປັນສັດນະລົກ ຢາກເປັນເຜດ ເປັນອະສຸລະກາຍ ຢາກມີບໍ່? ຢາກເປັນສັດເດຍລະສານ ມີບໍ່? ມື້ນັ້ນໄປເທດຢູ່ອັນບໍ່ແກ້ວເນາະ ຢາກເປັນໝາວ່າຊັ້ນ ແມ່ອອກເພິ່ນວ່າ. ໂອ້ ແປກໝູ່ແທ້ນີ້ ເປັນໝາແລ້ວບໍ່ໄດ້ຄິດຫຍັງເພິ່ນວ່າ ຄືຊິບໍ່ທຸກເພິ່ນວ່າຊີ້. ຕາຍແລ້ວຢາກໄປເກີດເປັນໝາ ວ່າຄົນແນວນີ້ກໍມີໃນໂລກເວີຍ. ເພິ່ນຄືຊິຄິດວ່າເປັນຄົນນີ້ມັນທຸກ ມັນໄດ້ຄິດເລື່ອງນີ້ ໄດ້ຄິດເລື່ອງນັ້ນ ໄດ້ໄປເຮັດນີ້ ໄດ້ເຮັດນັ້ນ ຕ້ອງຖືກຄົນດ່າຄົນວ່າ ແລ້ວມັນທຸກ. ຄັນເປັນໝາຊິບໍ່ເປັນຫຍັງ ເພິ່ນຄິດນັ້ນນະ ແຕ່ຄວາມຈິງແລ້ວບໍ່ແມ່ນ. ໝາແມວກໍທຸກແບບໝາແມວເນາະ ຄົນກໍທຸກແບບຄົນ. ລວຍທຸກແບບລວຍບໍ່? ທຸກແບບລວຍນີ້ແຫຼະ. ຄຸ້ມຄອງປ້ອງກັນດູແລຮັກສາແບບໃດແມ່ນບໍ່? ເຮັດແນວໃດເນາະ ໄຟຊິບໍ່ໄໝ້ ນ້ຳຊິບໍ່ຖ້ວມ ຍາດຊິບໍ່ລ້າງຜານ ເຈົ້າໃຫຍ່ນາຍໂຕຊິບໍ່ຮິບໄປ ໂຈນຊິບໍ່ລັກຂະໂມຍ. ທຸກເນາະ ມີເງິນກໍໄດ້ເນາະ. ທຸກບໍ່ ພໍ່ອອກໂຍ? ອາດຕະມາກໍຊິທຸກເຕີບຢູ່ເດນີ້ນະ ແຕ່ວ່າບໍ່ທຸກກາຍນະ ມັນທຸກໃຈເນາະ ມັນທຸກໃຈ. ຄົນບໍ່ມີໄດ້ທຸກບໍ່ລະ? ໂອ້ຍ ບໍ່ມີກໍທຸກບາດນີ້ ກວ່າຊິໄດ້ກິນເຂົ້າອີ່ມທ້ອງຄາບໜຶ່ງ ເຮັດວຽກໝົດມື້. ບາງຄົນເຮັດວຽກ 3 ມື້ໄດ້ກິນເຂົ້າຄາບດຽວ ອີ່ມຫັ້ນນະ. ນີ້ມັນກໍທຸກ. ສະແດງວ່າເນາະ ຜູ້ໃດກໍຕ້ອງການຄວາມສຸກໝົດແມ່ນບໍ່? ແຕ່ບໍ່ແມ່ນວ່າຕ້ອງການແລ້ວຈະໄດ້. ຕາຍແລ້ວກໍຕ້ອງການໄປສະຫວັນ ບໍ່ມີຜູ້ໃດຢາກໄປນະລົກຄືກັນ. ນີ້ຄວາມປາດຖະໜາຫ້າຢ່າງນີ້ ເພິ່ນວ່າ ຈື່ບໍ່ນີ້? ຄວາມເປັນຜູ້ມີອາຍຸຍືນ, ມີຜິວພັນວັນນະງົດງາມ, ມີຍົດສັກ, ມີບໍລິວານ, ມີຄວາມສຸກ ແລະ ໄປສະຫວັນ. ທ່ານເສດຖີ, ທຳຫ້າປະການນີ້ໜ້າປາດຖະໜາ, ໜ້າຮັກໃຄ່, ໜ້າພໍໃຈ, ແຕ່ຫາໄດ້ຍາກໃນໂລກ. ທ່ານເສດຖີເອີຍ, ທຳຫ້າປະການນີ້ບໍ່ໄດ້ມາເພາະການອ້ອນວອນຮ້ອງຂໍ ຫຼື ການອະທິຖານ. ເພິ່ນບອກວ່າເຈົ້າໄປອ້ອນວອນຮ້ອງຂໍ ໄປອະທິຖານແບບໃດ ມັນກໍບໍ່ໄດ້ດັ່ງທີ່ເຈົ້າຢາກໄດ້ດອກ ເພິ່ນວ່າ. ຖ້າຫາກວ່າສິ່ງເຫຼົ່ານີ້ໄດ້ມາເພາະການອ້ອນວອນຮ້ອງຂໍ ເພາະການອະທິຖານແລ້ວ, ຜູ້ໃດລະຈະຄາດເຄື່ອນຈາກສົມບັດຂອງຕົນເອງ? ໄທບ້ານຖິ່ນຕົມລວຍໝົດ, ຈະເປັນນາຍົກກັນເປັນແຖວ. ຄັນໄດ້ດັ່ງປາດຖະໜາແມ່ນບໍ່? ໄປຫຼາຍວັດແລ້ວເດ້ນີ້ນະ ອັນຄັນໝາກບອກໝາກເບັງພວກເຮົານີ້ກໍໄດ້. ທູບກໍໝົດໄປຫຼາຍດອກແລ້ວເນາະ, 16 ຊັ້ນຟ້າ 15 ຊັ້ນດິນກໍເຮັດແລ້ວນະ, ມັນກໍຄືຍັງບໍ່ ບໍ່ຈະເລີນ ບໍ່ລ່ຳບໍ່ລວຍອີ່ຫຍັງຢູ່. ອໍ ພະພຸດທະເຈົ້າເວົ້າຕົງກວ່າ ມັນບໍ່ໄດ້ມາເພາະການອ້ອນວອນຮ້ອງຂໍ ຫຼື ເພາະການປາດຖະໜາ, ແຕ່ວ່າສິ່ງເຫຼົ່ານີ້ໄດ້ມາເພາະການເຮັດເຫດຂອງມັນ. ເຈົ້າຢາກອາຍຸຍືນ, ຢາກມີຜິວພັນວັນນະງົດງາມ, ຢາກມີຄວາມສຸກ, ຢາກມີຍົດ, ຢາກເຂົ້າເຖິງສຸຄະຕິໂລກສະຫວັນ, ເຈົ້າຕ້ອງຢ່າມົວເມົານຳມັນແມ. ຢ່າມົວເມົາໃນຄວາມອາຍຸຍືນ, ຢ່າມົວເມົາໃນຄວາມງາມ, ຢ່າມົວເມົາໃນລາບຍົດສັນລະເສີນ, ຢ່າມົວເມົາໃນຄວາມສຸກ, ຢ່າມົວເມົາໃນສະຫວັນແມ. ໃຫ້ເຈົ້າເຮັດເຫດຂອງມັນ. ແມ່ນຫຍັງລະເຫດຂອງມັນນະ? ເອົາ ຄັນເວົ້າກວ້າງໆ ບຸນ. ບຸນນັ້ນແຫຼະເປັນເຫດໃຫ້ອາຍຸຍືນ, ບຸນເປັນເຫດໃຫ້ງົດງາມ, ບຸນເປັນເຫດໃຫ້ມີຍົດສັກ, ມີບໍລິວານ, ບຸນເປັນເຫດໃຫ້ມີຄວາມສຸກ, ບຸນເປັນເຫດໃຫ້ໄປສູ່ສຸຄະຕິໂລກສະຫວັນ. ອັນນີ້ເວົ້າລວມໆ ກໍຄືບຸນ ແມ່ນບໍ່? ຫາກເວົ້າຫຍໍ້ລົງມາ ແມ່ນຫຍັງເປັນເຫດໃຫ້ອາຍຸຍືນ? ເວັ້ນຂາດຈາກການຂ້າສັດເປັນເຫດໃຫ້ອາຍຸຍືນ. ແມ່ນຫຍັງເປັນເຫດໃຫ້ງົດງາມ? ບໍ່ມັກໂກດ, ບໍ່ຜູກໂກດ. ແມ່ນຫຍັງເປັນເຫດໃຫ້ມີຍົດ? ບໍ່ອິດສາ, ບໍ່ລິດສະຫຍາຄົນອື່ນ. ແມ່ນຫຍັງເປັນເຫດໃຫ້ມີຄວາມສຸກລະ? ໂອ້ ມັກພາວະນາ. ພະຍາຍາມປ່ອຍວາງ, ມັກພາວະນາໃຫ້ເຫັນໃນຄວາມເປັນຈິງ. ເຮັດຈັ່ງໃດຈະໄປສູ່ສຸຄະຕິໂລກສະຫວັນໄດ້ລະ? ສີນເນາະ. ຫາກສີນບໍ່ມີໄປສະຫວັນບໍ່ໄດ້. ເອົາ ສົມມຸດວ່າພໍ່ອອກຢູ່ແມ່ອອກຄຳນີ້ ມີໝົດທຸກຢ່າງ, ອາຍຸກໍຍືນເດ້, ເປັນຄົນງົດງາມພ້ອມ, ມີຍົດສັກບໍລິວານ, ມີຄວາມສຸກ, ແຕ່ບໍ່ເຮັດບຸນ, ບໍ່ມີສີນ, ໄປເກີດເປັນແມວໄດ້ເດ້, ໄປເກີດເປັນແມວໄດ້. ສົນໃຈບໍ່ລະ? ບໍ່ປານໃດເນາະ. ເຮົາກໍຕ້ອງຢາກເກີດເປັນມະນຸດບໍ, ຢາກເກີດເປັນເທວະດາ, ໄດ້ບໍລິໂພກກາມະຄຸນຢ່າງດີແມ່ນບໍ່? ເກື້ອກູນຕໍ່ການຈະເລີນກຸສົນ. ແຕ່ວ່າການເຂົ້າເຖິງສຸຄະຕິໂລກສະຫວັນນີ້ ມັນຕ້ອງມີສີນເປັນພື້ນຫັ້ນນະເນາະ. ຊັ້ນມື້ນີ້ພວກເຮົາກໍເລີຍເຮັດຫຍັງກ່ອນມື້ກີ້ນີ້? ໄຫວ້ພະ ສະມາທານສີນແມ່ນບໍ່? ແລ້ວກໍຈະໄດ້ຖວາຍທານ ແລ້ວກໍມີການຟັງທຳ. ນີ້ເປັນເຫດນີ້ ເປັນເຫດຂອງທຳທີ່ໜ້າປາດຖະໜາ, ໜ້າຮັກໃຄ່, ໜ້າພໍໃຈນີ້. ເຮົາກໍເລີຍເຮັດເຫດຂອງມັນ. ເຈົ້າຕ້ອງການຄວາມສຸກ, ຕ້ອງການຄວາມຈະເລີນ, ເຈົ້າຕ້ອງມີເຫດແມ. ບໍ່ມີເຫດບໍ່ໄດ້ເດ້. ເອົາ ສົມມຸດວ່າພວກເຮົາໄປປູກເຄືອເຂົາຫໍ່ ເອົາທູບໄປປັກບາດນີ້ 16 ຊັ້ນຟ້າ 15 ຊັ້ນດິນ ອີ່ຫຍັງກໍເຮັດໄປ. ຂໍໃຫ້ເຄືອເຂົາຫໍ່ນີ້ມີລົດຫວານໆເດີ, ຂໍໃຫ້ເຄືອເຂົາຫໍ່ມີລົດຫວານໆເດີ. ເປັນໄປໄດ້ບໍ່ແມ່ໃຫຍ່? ເປັນຫຍັງມັນຄືບໍ່ເປັນແບບນັ້ນ? ໂອ້ ເຊື້ອຂົມ. ຖືກບໍ່? ເຊື້ອຂອງມັນຂົມ. ຄືກັນ ຄັນຫາກເຮົາເຮັດຄວາມບໍ່ດີ, ເຮົາຂີ້ຖີ່ຢາກລວຍ, ຢ່າໄປຄິດເນາະ. ບໍ່ມີສີນຢາກໄປສະຫວັນ, ເອົາໄວ້ກ່ອນ. ມັກໂກດຢາກງາມ, ຢ່າໄປຄິດ. ມັກອິດສາ, ມັກລິດສະຫຍາໝູ່, ເຫັນໝູ່ໄດ້ດີມີສຸກບໍ່ໄດ້. ຢາກມີຍົດສັກ, ຢາກມີບໍລິວານ, ບໍ່ມີທາງ. ຢາກມີຄວາມສຸກບໍ່ພາວະນາເລີຍ ກໍບໍ່ມີທາງອີກເນາະ. ສະນັ້ນ ພວກເຮົາກໍເລີຍຕ້ອງເຮັດເຫດ. ພະພຸດທະເຈົ້າກໍເລີຍບອກວ່າ ຍາທິສັງ ວະປະເຕ ບີຈັງ ຕາທິສັງ ລະພະເຕ ພະລັງ ກັນລະຍານະກາລີ ກັນລະຍານັງ ປາປະກາລີ ຈະ ປາປະກັງ. ຄົນເຮົາຫວ່ານພືດເຊັ່ນໃດ ກໍຍ່ອມໄດ້ຜົນເຊັ່ນນັ້ນ. ຜູ້ເຮັດຄວາມດີຍ່ອມໄດ້ຮັບຜົນດີ, ຜູ້ເຮັດຄວາມຊົ່ວຍ່ອມໄດ້ຮັບຜົນທີ່ຊົ່ວຕາມໄປນຳ. ເຄີຍມີບໍ່ ຄົນເອົາຕົ້ນກ້ວຍໄປປູກແລ້ວອອກເປັນງາ? ເຄີຍມີບໍ່? ມີບໍ່ບ້ານຖິ່ນຕົມນີ້? ບໍ່ມີດອກ. ປູກເຂົ້າແລ້ວອອກເປັນຖົ່ວມີບໍ່? ແນ່ ບໍ່ເຄີຍມີ. ແລະກໍບໍ່ມີມາໃນອະດີດ, ປັດຈຸບັນບໍ່ມີ, ອະນາຄົດກໍຈະບໍ່ມີ. ຄືກັນເລີຍເພິ່ນວ່າ ຄົນເຮັດຄວາມຊົ່ວຂໍໃຫ້ໄດ້ປະສົບສຸກບໍ່ມີ, ຄົນເຮັດຄວາມດີຂໍໃຫ້ປະສົບທຸກກໍບໍ່ມີອີກ. ແຕ່ເປັນຫຍັງບາງຄົນອາດຈະຄິດເນາະ, ປັດຈຸບັນນີ້ເບິ່ງດູ ບາງຄົນເຮັດບໍ່ດີກໍຍັງລວຍຢູ່ ເຫັນບໍ່? ບາງຄົນນະ ໂອ້ຍ ເຂົ້າວັດແຕ່ນ້ອຍຈົນເຖົ້າກໍຍັງທຸກຢູ່ຫັ້ນເດ້. ອັນນີ້ເຮົາເບິ່ງປັດຈຸບັນເດ້, ເຮົາບໍ່ໄດ້ເບິ່ງໄປອະດີດວ່າ ໂອ້ ເຂົາໃຫ້ທານມາດີ. ເອົາແຫຼະ ປັດຈຸບັນເຂົາອາດຈະປະໝາດພັ້ງເຜີເຮັດຄວາມບໍ່ດີກໍຈິງ, ແຕ່ວ່າຄວາມດີເກົ່າເຂົາຍັງສົ່ງຜົນ. ເບິ່ງແມ້ບາງຄົນນະ ຈາກຂ້າເຈົ້າເອົາຂອງ, ຈາກເຮັດສິ່ງທີ່ບໍ່ດີຕ່າງໆນານາປະການ, ຍັງມີໜ້າມີຕາໃນສັງຄົມ, ຍັງລ່ຳຍັງລວຍ ແມ່ນບໍ່? ກໍເພາະວ່າອະດີດເຂົາເຮັດມາດີ. ບາງຄົນລະ ໂອ້ຍ ເຂົ້າວັດເຮັດຄຸນງາມຄວາມດີ ຊ່ວຍເຫຼືອເກື້ອກູນບ້ານເມືອງ, ຖືກແຕ່ກ່າວຕູ່ ມີແຕ່ໝູ່ອັນບຽດບຽນ ກັ່ນແກ້ງລັງແກ ມີແຕ່ທຸກລົງ. ແລ້ວກໍຄວາມຊົ່ວເກົ່າມັນໄດ້ໂອກາດ ມັນກໍເປັນແບບນີ້ແຫຼະເນາະ. ອະດີດເຮົາເຮັດມາບໍ່ດີເນາະ ປັດຈຸບັນມັນກໍເລີຍເປັນແບບນີ້. ແຕ່ຖ້າຫາກວ່າສິ່ງທີ່ເຮົາເຮັດປັດຈຸບັນມັນໄດ້ໂອກາດສົ່ງຜົນໃນອະນາຄົດ ບາດນີ້ກໍແນ່ນອນ ສິ່ງທີ່ເຮົາເຮັດນີ້ ຫາກສ້າງເຫດຖືກຕ້ອງ ຜົນກໍຖືກຕ້ອງຄືກັນ. ຂ້ອຍບໍ່ຢາກທຸກໃນອະນາຄົດ ຂ້ອຍກໍຕ້ອງຝຶກແບ່ງປັນ, ແບ່ງປັນແກ່ສາມີພັນລະຍາ, ແກ່ພໍ່ແກ່ແມ່, ແກ່ລູກແກ່ເຕົ້າ, ແກ່ເພື່ອນມິດສະຫາຍກໍຕາມ, ແກ່ສະມະນະພາມຄູບາອາຈານກໍຕາມ, ຕ້ອງຝຶກເຮັດເນາະ. ຂ້ອຍຢາກເປັນຜູ້ມີຜິວພັນວັນນະງົດງາມ, ຂ້ອຍຕ້ອງຝຶກຢຸດໂກດ, ຝຶກມີເມດຕາ, ຝຶກປາດຖະໜາດີຕໍ່ໝູ່, ຂໍໃຫ້ຜູ້ນີ້ມີຄວາມສຸກ, ຂໍໃຫ້ຜູ້ນັ້ນມີຄວາມສຸກ. ຂ້ອຍຢາກມີຍົດສັກບໍລິວານ, ຂ້ອຍກໍຕ້ອງຝຶກຍິນດີຊື່ນຊົມໃນຄຸນງາມຄວາມດີຂອງຜູ້ອື່ນ, ໃນຄວາມສຸກຄວາມຈະເລີນຂອງຜູ້ອື່ນ. ຕ້ອງເຮັດແບບນີ້, ຕ້ອງຝຶກໄປແບບນີ້. ການຝຶກແບບນີ້ເອີ້ນວ່າກຸສົນ. ສະນັ້ນມື້ນີ້ພວກເຮົາກໍເລີຍມາຝຶກສັ່ງສົມ, ສັ່ງສົມຄຸນງາມຄວາມດີ. ເພາະເຮົາຮູ້ແລ້ວວ່າຄວາມທຸກນີ້ບໍ່ເປັນສິ່ງທີ່ໜ້າປາດຖະໜາເລີຍ, ແມ່ນບໍ່? ເຮົາກໍເລີຍຕ້ອງມາເຮັດເຫດຂອງຄວາມສຸກ, ເຮັດໃຫ້ສົມຜົນ, ຫວ່ານພືດລົງໃຫ້ສົມກັບຜົນທີ່ເຮົາຕ້ອງການ. ບໍ່ແມ່ນຊິໄປແຕ່ວັດ ແລ້ວເອົາທູບໄປຈູດ ແລ້ວຂໍ ຂໍ ຂໍນີ້ນະ. ໂອ້ຍ ຄັນຂໍໄດ້ເປັນນັ້ນ ມັນກໍບໍ່ມີຄົນທຸກແລ້ວໃນໂລກອັນນີ້ ແມ່ນບໍ່? ເອົາ ອາຈານ ບາງຄົນໄປຂໍຄືໄດ້ອາຈານ, ບຸນເຂົາກຳລັງໄດ້ໂອກາດສົ່ງຜົນ. ຄັນຂໍໄດ້ໝົດນີ້ ໂອ້ຍ ຄົນລາວມັນຊິມາທຸກມາຍາກປານນີ້ ແມ່ອອກເອີຍ. ແຜ່ນດິນເປັນທອງຄຳແລ້ວຕິບໍ ຄັນຂໍໄດ້ຂະໜາດນັ້ນ ແມ່ນບໍ່? ອາດຕະມາກໍຊິນັ່ງຂໍຢູ່ນີ້ນະ ຄັນວ່າຂໍໄດ້ຂະໜາດນັ້ນ. ບໍ່ແມ່ນ. ຂໍປານໃດກໍຕາມ ຄັນເຈົ້າບໍ່ມີບຸນກໍບໍ່ໄດ້. ບາງຄົນບໍ່ຈຳເປັນຕ້ອງໄປຂໍອີ່ຫຍັງເລີຍເນາະ, ເຊັນອັນນີ້ໃຫ້ແດ່ນາ, ຊິໃຫ້ດອກ 30 ຕື້ນີ້ນະ. ປຶບ ບໍ່ເຫັນລາວໄດ້ໄປຂໍອີ່ຫຍັງນຳໃຜເລີຍເນາະ. ບຸນເຂົາໄດ້ໂອກາດສົ່ງຜົນໄປແລ້ວ 30 ຕື້ແລ້ວ. ມັນເລົ່າເລື່ອງບຸນເລື່ອງບາບກັນໄດ໋ ຍາດໂຍມເອີຍ. ມື້ນີ້ອາດຕະມາກໍເລີຍເອົານຳຄາຖາໜຶ່ງ ຄາຖາສັ້ນໆ ມາເວົ້າສູ່ຟັງ. ພະພຸດທະເຈົ້າບອກວ່າ ນະວະກະລະນະມັດເຕນະ ບຸກຄົນນີ້ນະ ບໍ່ແມ່ນເປັນຄົນດີເພາະການເວົ້າຈາຈັດຈ້ານ ເພິ່ນວ່າ. ວັນນະປຸກຄະລະຕາຍະວາ ຫຼືເພາະການມີຜິວພັນວັນນະງົດງາມ. ສາທຸຮູໂປນະໂຣໂຫຕິ ອິດສຸກີມັດສະລີສະໂຖ ຫາກເຂົາເປັນຄົນມັກອິດສາລິດສະຫຍາໝູ່, ເປັນຄົນຂີ້ຖີ່, ເປັນຄົນໂອ້ອວດ, ເຖິງເຂົາຈະມີຄຳເວົ້າດີ, ມີຜິວພັນວັນນະງົດງາມ, ເຂົາກໍບໍ່ຊື່ວ່າເປັນຄົນດີ. ພະພຸດທະເຈົ້າບອກແບບນີ້ເດ້ເນາະ. ຄົນດີນີ້ບໍ່ໄດ້ຢູ່ທີ່ໜ້າຕາ. ໜ້າຕາດີໃຈບໍ່ດີມີບໍ່? ພາສິດບູຮານເພິ່ນບອກວ່າ ກ້ຽງແຕ່ໜ້າ ທາງໃນປານໝາກເດື່ອ, ຫວານນອກເນື້ອ ໃຈສົ້ມດັ່ງໝາກນາວ. ອັນນີ້ບໍ່ແມ່ນວ່າເລື່ອງທີ່ຜິດແປກອີ່ຫຍັງ, ເພິ່ນເວົ້າຄວາມຈິງເນາະ. ບາງຄົນນີ້ ໂອ້ຍ ໜ້າໃສ ໜ້າກ້ຽງຫຼາຍ, ແຕ່ໃຈ ປາດໂທ້ ປານເສືອປານສິງ, ຈອບແຕ່ຊິກັດໝູ່ຢູ່ນີ້ນະ ແມ່ນບໍ່? ມີບໍ່ແບບນີ້? ໄທບ້ານເຮົາກໍມີຫວາ? ມີ ຢ້ານມີທຸກບ້ານເນາະ, ມີທຸກບ້ານນັ້ນແຫຼະ, ອາດຕະມາວ່າມີທຸກບ້ານ. ສະນັ້ນພະພຸດທະເຈົ້າເລີຍບອກວ່າ ນະວະກະລະນະມັດເຕນະ ວັນນະປຸກຄະລະຕາຍະວາ ບຸກຄົນບໍ່ໄດ້ເປັນຄົນດີເດີ. ສາທຸຮູໂປນະໂຣໂຫຕິນີ້ ບໍ່ໄດ້ເປັນຄົນດີເພາະໜ້າຕາງົດງາມ ຫຼືເວົ້າຈາໄດ້ດີ. ບາງຄົນນີ້ເວົ້າຈາຈັດຈ້ານ, ເວົ້າຈາສະຫຼະສະຫຼວຍ, ເວົ້າຈາແຕ່ຄຳມ່ວນ, ແຕ່ບໍ່ໄດ້ເປັນເຄື່ອງວັດຄວາມດີເທື່ອເນາະ. ຫາກເຈົ້າອິດສຸກີ ອິດສາ ມັກອິດສາໝູ່, ມັດສະລີ ຂີ້ຖີ່, ສະໂຖ ໂອ້ອວດເນາະ. ຫາກເຈົ້າຍັງເປັນຄົນມັກອິດສາລິດສະຫຍາໝູ່, ເຈົ້າເປັນຄົນຂີ້ຖີ່, ມັກໂອ້ອວດ, ຖືເນື້ອຖືໂຕ, ໂອ້ອົງ, ເຈົ້າບໍ່ຊື່ວ່າຄົນດີເລີຍ ເພິ່ນວ່າ. ເຄີຍອິດສາໝູ່ບໍ່ພວກເຮົາ? ເປັນແນວໃດອິດສານີ້ນະ? ເຂົາມັກແປວ່າລິດສະຫຍາ. ລິດສະຫຍາແປວ່າບໍ່ຍິນດີໃນຄວາມສຸກຄວາມຈະເລີນຂອງຄົນອື່ນ. ເຫັນຄົນອື່ນໄດ້ດີມີສຸກ, ເຫັນຄົນອື່ນ ມີຄວາມຈະເລີນ ໂອ້ຍ ທົນບໍ່ໄດ້ ທຸກນະ. ເຄີຍເປັນບໍ່ພວກເຮົາ? ບໍ່ເຄີຍຫວາ? ເອົ້າ ຄືວ່າດີແທ້ ແມ່ອອກນີ້ຊື່ຫຍັງນີ້ ຄືດີແທ້? ອາດຕະມານີ້ຄືມັນເກີດຂຶ້ນດຸແທ້ ອັນນີ້ນີ້ ຮະ? ເຫັນໝູ່ໄດ້ດີມີສຸກ ຄືວ່າມັກອິດສາໝູ່ແທ້ ເຮົານີ້ນະ. ບາດເພິ່ນບອກເພິ່ນບໍ່ມີ ບາດຄືວ່າດີແທ້ ຈື່ຊື່ເພິ່ນໄວ້ນັ້ນນະ. ມີທຸກຄົນ ເພາະມັນເປັນກິເລດເດ້. ແຕ່ວ່າບາງຄົນມັນໜ້ອຍ ມີຢູ່ແຕ່ໜ້ອຍ ຄຶດໄດ້ທັນ ຄຶດໄດ້ທັນແລ້ວ ໂອ້ ມັນບໍ່ດີ ອິດສາໝູ່ບໍ່ດີ ແລ້ວກໍຫາຍໄປ. ບໍ່ແມ່ນແຕ່ໂຍມເດ້ ພະນີ້ກໍມີໄດ໋ນີ້ໄດ໋. ແລ້ວພະນີ້ມີຫຼາຍກວ່າໂຍມສ່ຳໃດບາງເທື່ອ ອາດຕະມາວ່ານີ້ນະ. ເຄີຍໄດ້ຍິນເຂົາວ່າ ທິດຖິພະມານະອາຈານບໍ່? ໂອ້ ຄັນພະນີ້ສຸດຍອດເລີຍເດ້ຍາດໂຍມເອີຍ. ຕອນເປັນຄາລະວາດຍາດໂຍມ ເປັນລູກພໍ່ຕູ້ນີ້ ຫຼານແມ່ຕູ້ນັ້ນ ຍັງບໍ່ປານໃດ. ເພິ່ນໂກນຫົວເຂົ້າມາໜ້ອຍໜຶ່ງ ເລີ່ມເປັນເຈົ້າໝ່ອມ ເລີ່ມເປັນສົມເດັດ ເລີ່ມເປັນຍາຄູ ໂອ້ ກ້າວຂຶ້ນໄປໃນນີ້ ຂີ້ແຮ່ພຸ້ນເລີຍຍາດໂຍມເນາະ. ຂີ້ອິດສາໝູ່ກໍຫຼາຍຂຶ້ນ ຫຼາຍຂຶ້ນເດ້. ໂອ້ ແຮ່ງເປັນຍາທ່ານຍາເທີຂຶ້ນມາອີກບໍ່? ເບິ່ງບໍ່ອອກເລີຍບັດນີ້. ໂອ້ ສະແດງວ່າກິເລດນີ້ມັນບໍ່ໄດ້ຢູ່ທີ່ເພດທີ່ໄວອີ່ຫຍັງເລີຍເດ້ເນາະ ມັນຄອບງຳໝົດເລີຍນະ. ພະພຸດທະເຈົ້າບອກໄວ້ແບບນີ້ ພະອົງບອກວ່າ ບຸກຄົນຜູ້ມັກອິດສາ ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງນະລົກ. ເໝືອນນຳໄປຖິ້ມໄວ້ ເໝືອນເອົາໄປຖິ້ມໄວ້ ເພິ່ນວ່າ ຄັນມັກອິດສານີ້ນະ. ອິດສານີ້ຫຍັງໄດ້ລະ? ລາບ ສັກກາລະ ຄຳສັນລະເສີນ ການກາບໄຫວ້ບູຊາຂອງຄົນອື່ນ. ເຫັນຄົນອື່ນໄດ້ລາບ ໂອ້ຍ ໃຈເລີ່ມບໍ່ຄັກແຫຼະ ໃຈມັນຂຸ່ນມົວ ສະແດງອິດສາເກີດຂຶ້ນ. ເຫັນໝູ່ມີຄົນມາສັກກາລະບູຊາ ໂອ້ຍ ບໍ່ໄຫວແລ້ວ ໃຈນີ້ເສຍຫາຍ ທຸກເດ້. ບາງຄົນນອນບໍ່ຫຼັບເດ້. ພະບາງອົງ ເຫັນລູກສິດລູກຫາຕົວເອງໄປກາບໄຫວ້ສັກກາລະບູຊາຄົນອື່ນບໍ ຫຼືວ່າມີຄົນອື່ນມາກາບໄຫວ້ສັກກາລະບູຊາບໍ ໂອ້ ມັນເລີ່ມໃຈມັນບໍ່ດີ ມັນຄືບໍ່ມາຫາເຮົາເດ້ ຄືໄປຫາແຕ່ເຂົາ. ເບິ່ງແມ້ ໄປແຕ່ວັດອັນນັ້ນ ຈົນຊິບໍ່ມີບ່ອນສ້າງແລ້ວ ວັດອັນນັ້ນວັດນີ້ຄືບໍ່ມາ ຜູ້ໃດເປັນພະນີ້ບໍ່ງ່າຍເດ້ຍາດໂຍມເອີຍ. ໄອ້ໃຈເສຍຫາຍເດ້ ໃຈເສຍຫາຍໄດ້ ທຸກບໍ່ບາດນີ້? ທຸກ ທຸກ ອິດສາ ອິດສາຄຳສັນລະເສີນ ໄດ້ໝູ່ມີຄົນຍ້ອງຍໍສັນລະເສີນບໍ່ໄດ້ ຕົວເອງເປັນທຸກໂລດ. ເບິ່ງແມ້ ພໍ່ອອກຢູ່ຫັ້ນນະ ເຂົາສັນລະເສີນເພິ່ນຢູ່ ພຸ້ນອີກຜູ້ໜຶ່ງມາ ອິດສາແຫຼະເນາະ. ເຮົາຄືກັນເດ້ ຄັນເຮົາເປັນກໍຈະເປັນແບບນີ້ ອິດສາການກາບໄຫວ້ບູຊາຂອງຄົນອື່ນ ຈະເຂົ້າເຖິງນະລົກເໝືອນຖືກນຳໄປຖິ້ມໄວ້. ແມ່ອອກອິດສາ ແມ່ອອກກໍໄປນະລົກ, ອາດຕະມາອິດສາ ອາດຕະມາກໍໄປນະລົກ. ທຸກຄົນຢູ່ນີ້ ແລະ ໃນໂລກທັງໂລກນີ້ ຫາກມີທຳນີ້ເກີດຂຶ້ນໃນໃຈ ມັນຈະນຳເຮົາໄປນະລົກ ແລະ ເກີດມາເປັນມະນຸດຊາດໃດໆກໍຕາມ ຈະເປັນຄົນອັບປະຍົດ, ບໍ່ມີຍົດຖາບັນດາສັກ, ບໍ່ມີບໍລິວານຊົນ. ອັນນີ້ເປັນໂທດຂອງມັນເນາະ. ສອງມານີ້ ຄວາມຂີ້ຖີ່, ພາສາບາລີເພິ່ນວ່າ ມັດສະລິຍະ. ມັດສະລິຍະມາຈາກຄຳວ່າ ເມ ອັດສະລິຍະ ກໍໄດ້. ແປວ່າຫຍັງ? ແປວ່າ ຂໍສິ່ງທີ່ໜ້າອັດສະຈັນຂອງເຮົາຢ່າມີແກ່ຄົນອື່ນ. ຄືຢ່າໃຫ້ຂອງຂອງເຮົາໄປເປັນຂອງຄົນອື່ນ. ມີແບບນີ້ບໍ່? ກູກໍມີຫັ້ນແຫຼະ ຂ້ອຍນະ. ແຕ່ຈະໜ້ອຍຫຼືຫຼາຍອີກເລື່ອງໜຶ່ງ, ເພາະຜູ້ລະໄດ້ຄືໂສດາບັນ. ຄັນພວກເຮົາຍັງບໍ່ທັນບັນລຸໂສດາບັນ ພວກເຮົາຕ້ອງມີ. ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ຄວາມຂີ້ຖີ່ມີຢູ່ຫ້າປະການນີ້. ຫ້າປະການມີຫຍັງແດ່? ໜຶ່ງ ຂີ້ຖີ່ອາວາດ, ສອງ ຂີ້ຖີ່ຕະກູນ, ສາມ ຂີ້ຖີ່ລາບ, ສີ່ ຂີ້ຖີ່ວັນນະຄຳສັນລະເສີນ, ຫ້າ ຂີ້ຖີ່ທຳ. ພິກຂຸທັງຫຼາຍ, ໃນບັນດາຄວາມຂີ້ຖີ່ຫ້າປະການນີ້, ຄວາມຂີ້ຖີ່ທຳຊົ່ວຊ້າຕ່ຳຊາມທີ່ສຸດ. ພະພຸດທະເຈົ້າບອກວ່າຄວາມຂີ້ຖີ່ມີຢູ່ຫ້າເດີ້. ຫ້າມີຫຍັງແດ່? ອາວາດແປວ່າທີ່ຢູ່, ບໍ່ຢາກໃຫ້ໝູ່ນີ້ມາຢູ່ໃນສະຖານທີ່ທີ່ຕົວເອງຢູ່ ຫຼືໝູ່ມາແລ້ວກໍຢາກໃຫ້ໜີໄວໆ. ອັນນີ້ເອີ້ນວ່າຂີ້ຖີ່ທີ່ຢູ່. ຄັນເປັນພະກໍຄືຂີ້ຖີ່ວັດວາ. ໂອ້ຍ ຂໍເວົ້າພື້ນຄົນໄດ້ບໍ່? ບໍ່ເວົ້າພື້ນຄົນ ເວົ້າພື້ນພະ. ພະບໍ່ແມ່ນຄົນບໍ່ອາຈານ? ມັນຊິວ່າເລີຍເນາະ. ໄປບ່ອນໜຶ່ງ ອັນນີ້ເວົ້າພື້ນສູ່ຟັງ. ໄປຮອດປຶບ ອາຈານ ພວກຂ້ານ້ອຍຊິເດີນຈາລິກທຸດົງມາ ຢາກມາຂໍແວະພັກໜ້ອຍໜຶ່ງ ສັນເຂົ້າແລ້ວຊິໄປໄດ້ບໍ່? ຂ້ານ້ອຍ ຊິຢູ່ຈັກຊົ່ວໂມງລະ? ກະຊິປະມານຊົ່ວໂມງສອງຊົ່ວໂມງນີ້. ໂອ້ຍ ຄືດົນແທ້ ເພິ່ນວ່າ. ໄປໄວກວ່ານີ້ກໍບໍ່ໄດ້ຫວາ? ໂອ້ຍ ລາວບໍ່ຢາກຢູ່ສ່ຳເດເຮົາເນາະ. ຄັນບໍ່ໄດ້ເອົາອາຫານລົງກໍຊິແມ່ນໄປແລ້ວຫັ້ນນະ. ກໍເລີຍບອກວ່າ ສັນແລ້ວ ໜີເດີເຮົາເດີ ບໍ່ຕ້ອງຢູ່. ບ້າ ເຮົາກໍບໍ່ໄດ້ເອົາບັດເພິ່ນໜີນະ ແຄ່ໄປນັ່ງພັກຜ່ອນເນາະ. ແຕ່ວ່າຂີ້ຖີ່ມີປານນີ້ເດ້ແມ່ອອກເອີຍ. ເປັນບໍ່ ພະບ້ານເຮົານີ້ເປັນແບບນີ້ບໍ່? ຄືຊິບໍ່ມີແຕ່ຕິບໍ່ ພະບ້ານຖິ່ນຕົມອັນນີ້. ອາດຕະມາວ່າເພິ່ນຄືຊິບໍ່ຂີ້ຖີ່ດອກ ແຖວບ້ານອາດຕະມາພຸ້ນແຫຼະ ເບິ່ງຊົງນີ້ ຂີ້ຖີ່. ໄປຂໍພັກບໍ່ໄດ້ວ່າຊັ້ນ ບໍ່ໄດ້ ບໍ່ໄດ້ ຂ້ອຍມີວຽກ ຂ້ອຍມີງານ ມີແນວນີ້ແນວນັ້ນ ເພິ່ນອ້າງຫັ້ນນະ. ຕາຍ ແບບນີ້ກໍເລີຍມີ. ຄັນເພິ່ນເປັນຄາລະວາດຊິສ່ຳໃດນະ ເປັນພະຍັງຂະໜາດນີ້ນະເນາະ. ທັງໆທີ່ເຂົາມາສ້າງໃຫ້ພະສົງເດ້ນະ ພະສົງສົມຄວນໄດ້ຢູ່ໝົດເນາະ ແຕ່ຍັງຂີ້ຖີ່ໄດ້ນະ ຍາດໂຍມເອີຍ. ທຸກຄົນມີເຫດຜົນ ແຕ່ວ່າເຫດຜົນອາດຈະຖືກຕ້ອງຫຼືບໍ່ຖືກຕ້ອງເນາະ ອັນນີ້ເລື່ອງໜຶ່ງ. ອັນນີ້ເວົ້າຄວາມຂີ້ຖີ່ຊື່ໆ ເວົ້າຄວາມຂີ້ຖີ່ໃຫ້ຟັງວ່າ ບາງຄົນຂີ້ຖີ່ ແມ່ອອກຄືກັນໃດ໋. ບາງຄົນນີ້ໝູ່ມານອນເຮືອນ ມານອນຮົ້ວນອນສວນບໍ່ໄດ້. ບາງຄົນນະເປັນອັນນັ້ນ ອັນນີ້ເອີ້ນວ່າຂີ້ຖີ່ອາວາດ. ສອງ ຂີ້ຖີ່ຕະກູນ. ຄັນສຳລັບຍາດໂຍມກໍຄື ບໍ່ຢາກໃຫ້ພີ່ນ້ອງເຮົາໄປເຮັດດີກັບຄົນອື່ນ, ບໍ່ຢາກໃຫ້ພີ່ນ້ອງຕົວເອງໄປແບ່ງປັນຄົນອື່ນ, ຢາກໃຫ້ມາແບ່ງປັນກັບໂຕນີ້. ມີໂຍມມາຈົ່ມໃຫ້ຟັງ ອາຈານ ໂອ້ ຂ້ານ້ອຍລະຊັງເອື້ອຍຂ້ານ້ອຍ. ເປັນຫຍັງລະແມ່ອອກ? ເຮົາເຮັດບຸນກໍເລີຍວ່າ ມາແຕ່ຫ້າມເຮົາ ເຈົ້າຊິໄປເຮັດຫຼາຍໆ ຄອບຄົວເຈົ້າກໍຍັງບໍ່ລ່ຳບໍ່ລວຍແນວນີ້ແນວນັ້ນ. ເງິນກໍຂ້ານ້ອຍຫານະອາຈານ ເພິ່ນວ່າ. ແມ່ນຫຍັງຄືມາທຸກມາຮ້ອນກັບຂ້ານ້ອຍຂະໜາດນັ້ນ ເພິ່ນວ່າ. ເພິ່ນຢາກໃຫ້ແຕ່ພວກເພິ່ນເອງນະ ບໍ່ຢາກໃຫ້ພີ່ນ້ອງຂອງຕົວເອງນີ້ໄປຖວາຍທານ ຫຼືໄປເຮັດບຸນບ່ອນອື່ນຈັ່ງຊີ້. ອັນນີ້ສຳລັບຄະລືຫັດ. ສຳລັບພະເດລະບາດນີ້ ບໍ່ຢາກໃຫ້ລູກສິດລູກຫາຂອງຕົວເອງໄປເຮັດດີກັບຄົນອື່ນ ໄປອຸປະຖາກອົງອື່ນ. ບໍ່ຢາກໃຫ້ລູກສິດລູກຫາຂອງຕົວເອງໄປຖວາຍທານກັບຄົນອື່ນ. ມີບໍ່ພວກແມ່ອອກວ່າ? ໂອ້ ອາດຕະມາວ່າບໍ່ແມ່ນມີລ້າໆ ມີຫຼາຍເດນີ້. ອັນນີ້ສຳນວນຫັ້ນເວົ້າບໍ່ມ່ວນເດີ ສຳນວນບໍ່ມ່ວນ ເອີ້ນວ່າໝາຫວງກ້າງ ເຂົາເອີ້ນ ແມ່ນບໍ່? ອັນນີ້ສຳນວນບໍ່ມ່ວນທີ່ເຂົາໃຊ້ກັນທົ່ວໄປເນາະ. ພະກໍມີ ໂຍມກໍມີແຫຼະນີ້ ຄຳວ່າໝາຫວງກ້າງນີ້. ເປັນຈັ່ງໃດໝາຫວງກ້າງອະ? ຢ້ານແຕ່ຜູ້ອື່ນມາເອົາແມ່ນບໍ່? ນີ້ຄືກັນເລີຍ ຢ້ານແຕ່ລູກສິດລູກຫາເຮົາໄປເຮັດຄຸນງາມຄວາມດີກັບຄູບາອາຈານອົງອື່ນ. ບາງຄົນນີ້ເວົ້າລັດໄວ້ເລີຍເດ້ ຢ່າໄປເດີວັດນັ້ນເດີ ເປັນແນວນີ້ເປັນແນວນັ້ນ ໃສ່ຮ້າຍປ້າຍສີອີກເດ້ ບາງເທື່ອນະ. ນີ້ມັນເກີດມາຈາກຄວາມຂີ້ຖີ່ນີ້ ໃສ່ຮ້າຍປ້າຍສີຄົນອື່ນໄປກ່ອນໂລດ. ຢ່າໄປເດີແມ່ອອກເດີ ວັດປ່ານາຄາມ ໂອ້ຍ ອາຈານອົງນັ້ນນະ ມັກຈົ່ມຄວັນໝູ່ ແນ່ ເຂົາກໍເລີຍບາງເທື່ອເນາະ. ມີບໍ່ແບບນີ້ ພໍ່ແມ່ອອກວ່າ? ມີ. ຄັນມີລະຕຽມ ເພິ່ນວ່າ ຕຽມໄປນະລົກເດີ. ຍາດໂຍມມີກໍຕຽມໄປ ພະຄືອາດຕະມາເປັນຕົ້ນມີກໍຕ້ອງຕຽມໄປຄືກັນ. ນີ້ເອີ້ນວ່າຂີ້ຖີ່ ຂີ້ຖີ່ຕະກູນເນາະ. ສາມ ຂີ້ຖີ່ລາບ. ລາບກໍໝາຍເຖິງຈີວອນ ອາຫານ ບິນທະບາດບໍ ພວກເພສັດປັດໄຈທັງຫຼາຍເອີ້ນວ່າລາບ. ບໍ່ຢາກໃຫ້ຂອງຂອງຕົວເອງນີ້ໄປເປັນສາທາລະນະແກ່ຄົນອື່ນ. ຄັນຍາດໂຍມກໍຄືບໍ່ຢາກແບ່ງຂອງຕົວເອງໃຫ້ຜູ້ອື່ນ. ຄັນພະກໍຄືບໍ່ຢາກແບ່ງຂອງຕົວເອງໃຫ້ໝູ່ຄະນະ ນັ້ນແຫຼະ. ເອີ້ນວ່າຂີ້ຖີ່ ຂີ້ຖີ່ລາບ. ພະຍາຍາມຂັດຂວາງເດ້ບັດນີ້ເນາະ ພະຍາຍາມຂັດຂວາງ ພະຍາຍາມເຮັດທຸກຢ່າງແຫຼະ ເພື່ອບໍ່ໃຫ້ອົງນີ້ໄດ້ລາບເໝືອນກັບເຮົາໄດ້. ເນາະ ຄວາມຄິດບໍ່ດີເກີດຂຶ້ນໃນໃຈແລ້ວ ມັນພາເຮົາເຮັດຄວາມຊົ່ວຕ່າງໆເດ້ບັດນີ້. ພໍດ່າກໍດ່າ ພໍວ່າກໍວ່າ ພໍໃສ່ຮ້າຍປ້າຍສີກໍເຮັດໄດ້ ແມ່ນບໍ່? ບາງເທື່ອພໍທຸບພໍຕີ ພໍກັ່ນແກ້ງລັງແກ ບາງບ່ອນແຈ້ງຈັບກັນກໍມີບາງເທື່ອ. ອັນຢ້ານເສຍລາບນີ້ນະ ຍາດໂຍມ ບໍ່ທຳມະດາເລີຍເນາະ ບໍ່ທຳມະດາ. ອີກຂໍ້ທີສີ່ ຂີ້ຖີ່ວັນນະ ຄືຂີ້ຖີ່ຄຳສັນລະເສີນ. ໂອ້ ແມ່ອອກອັນນັ້ນຜູ້ງາມໆເນາະ ອຸ້ຍ ຊິສ່ຳໃດເດ້ ຂ້ອຍເບິ່ງວ່າແມ່ນອຶ່ງຢືນພຸ້ນນະ ເພິ່ນເວົ້າຫັ້ນນະ ແມ່ອອກໝອນ. ແທ້ທີ່ຈິງເຂົາກໍງາມຫັ້ນນະ ແຕ່ເພິ່ນສັນລະເສີນເຂົາບໍ່ໄດ້ຫັ້ນນະ. ບາງຄົນກໍງາມຕາເນາະ ແມ່ອອກໝອນເນາະ ບາງຄົນກໍງາມດັງ ບາງຄົນກໍງາມຜົມ ມັນກໍຍ້ອງເຂົາເຈົ້າແດ່ ເຂົາງາມຫັ້ນນະ. ຍ້ອງບໍ່ໄດ້ບາງຄົນ ເປັນພະຄືກັນ. ໂອ້ ຄູບາອົງນັ້ນນະ ເພິ່ນມີຄວາມຮູ້ດີໃດ໋ ເພິ່ນເປັນນັກເທດເດ້ ເພິ່ນເທດເຂົ້າໃຈງ່າຍໃດ໋ເນາະ. ຄູບາອາຈານອົງນັ້ນເພິ່ນສະຫຼາດຫຼັກແຫຼມໃດ໋ ຄູບາອາຈານອົງນັ້ນມີສິນດີໃດ໋ ປະພຶດປະຕິບັດຊອບໃດ໋. ບໍ່ສັນລະເສີນໝູ່ບໍ່ໄດ້. ນີ້ຂີ້ຖີ່ຄຳສັນລະເສີນ. ຈະເອີ່ຍຄຳວ່າ ໂອ້ ສາທຸ ດີແທ້ໆເນາະ ເວົ້າບໍ່ໄດ້. ມີບໍ່ພວກເຮົາ? ເວລາເຫັນໝູ່ໄປໂພສລົງເຟສບຸກ ໂອ້ຍ ມື້ນີ້ມາຕັກບາດຢູ່ວັດນີ້ເດີ ສາທຸນຳໝູ່ໄດ້ບໍ່? ຄັນບໍ່ໄດ້ ສະແດງວ່າເຮົາຂີ້ຖີ່. ໂດຍສະເພາະຄົນທີ່ເຮົາບໍ່ມັກໜ້ອຍໜຶ່ງເນາະ ແມ່ອອກຄຳເນາະ. ເພິ່ນກັດແຂ້ວໃສ່ຊ້ຳນະບາງເທື່ອ. ໝູ່ໄປໃສ່ບາດຢາດນ້ຳຍັງກັດແຂ້ວໃສ່ໝູ່ນະບາງເທື່ອເນາະ. ມັນນີ້ຂີ້ຖີ່ຄຳສັນລະເສີນ. ລະວັງເດ້ ລະວັງ ຕຽມເດ້ ນີ້ກໍຕຽມໄປນະລົກຄືກັນເດ້ນີ້. ສຸດທ້າຍເດລະ ຂີ້ຖີ່ທຳມະ. ຂີ້ຖີ່ທຳມະຄືບໍ່ຢາກໃຫ້ຄົນອື່ນເຂົ້າໃຈທຳມະເໝືອນກັບເຮົາ ຫຼື ຍິ່ງກວ່າເຮົາ. ໝູ່ຈະໄປຟັງທຳ ໂອ້ຍ ຢ່າໄປເຖາະ ຢ່າໄປເຖາະ ບໍ່ໄດ້ປະໂຫຍດຫຍັງດອກ ຈັ່ງຊີ້. ໝູ່ຈະໄປຟັງທຳ ພະຍາຍາມຂັດຂວາງ ພະຍາຍາມຫາວິທີບໍ່ໃຫ້ໝູ່ໄດ້ເປັນແບບນັ້ນ. ຢ້ານໝູ່ມີຄວາມຮູ້ຄວາມເຂົ້າໃຈ. ບາງບ່ອນບາງທີ ຢ້ານລູກສິດລູກຫາໄປຟັງທຳ. ຄັນເຂົາໄປຟັງທຳແລ້ວເຂົາເຂົ້າໃຈ ແລ້ວຢ້ານເຂົາມາຕຳໜິຕິຕຽນເຮົາເຮັດບໍ່ດີ. ຢ່າງເຊັ່ນພະມັກກິນເຂົ້າແລງ. ຄັນວ່າແມ່ອອກແມ່ຕົນນີ້ໄປຟັງທຳ ເຂົາຮູ້ວ່າ ໂອ້ ພະກິນເຂົ້າແລງຜິດ ກໍຊິມາຕຳໜິຕົວເອງ. ບາດນີ້ຢ້ານເຂົາມີຄວາມຮູ້ ພະຍາຍາມຂັດຂວາງ ຢ່າໄປ ບໍ່ຕ້ອງຟັງດອກ ບໍ່ມີປະໂຫຍດດອກ ແນວນີ້ແນວນັ້ນມາ ແລ້ວຕາມມາເລີຍ. ອັນນີ້ກໍເອີ້ນວ່າຂີ້ຖີ່. ພິກຂຸທັງຫຼາຍ, ໃນບັນດາຄວາມຂີ້ຖີ່ຫ້າປະການນີ້, ຄວາມຂີ້ຖີ່ທຳມະຊົ່ວຊ້າຕ່ຳຊາມທີ່ສຸດ. ບໍ່ຢາກໃຫ້ຄົນອື່ນເຂົ້າໃຈທຳມະ, ບໍ່ຢາກໃຫ້ຄົນອື່ນໄດ້ຟັງທຳ. ອັນນີ້ຊົ່ວຊ້າລາມົກຫຼາຍ, ພະພຸດທະເຈົ້າວ່າ. ຂີ້ຖີ່ຢ່າງອື່ນນີ້ຍັງໄຄໄດ້ເພິ່ນວ່າ, ແຕ່ໂຕນີ້ຊົ່ວຊ້າລາມົກຫຼາຍ. ລະວັງພວກເຮົາກໍໄດ້, ເວລາມີຄົນໃນຄອບຄົວ, ຄົນອ້ອມຂ້າງເຮົາຢາກໄປຟັງສິນ, ຢາກໄປຟັງທຳນັ້ນ, ເຮົາກໍຢ່າພະຍາຍາມຂັດຂວາງ, ຕ້ອງສົ່ງເສີມ. ເອີ ດີແລ້ວເນາະ, ໄປຟັງແລ້ວມາເວົ້າສູ່ຂ້ອຍຟັງນຳເດີ, ຈັ່ງຊີ້. ໃຫ້ໃຈເຮົາດີໆໄປນຳເຂົາ, ເຮົາກໍໄດ້ບຸນລະ, ໄດ້ບຸນນຳເຂົາເຈົ້າ. ພະອົງຕັດອີກວ່າ, ພິກຂຸທັງຫຼາຍ, ບຸກຄົນຜູ້ປະກອບດ້ວຍຄວາມຂີ້ຖີ່ຫ້າປະການນີ້ ຍ່ອມເຂົ້າເຖິງນະລົກ. ແລະ ບຸກຄົນຜູ້ປະກອບດ້ວຍທຳຫ້າປະການນີ້ນະ ຈະບໍ່ສາມາດບັນລຸປະຖົມມະຊານ, ທຸຕິຍະຊານ, ຕະຕິຍະຊານ, ຈະຕຸດຖະຊານ ເປັນຕົ້ນໄດ້. ບໍ່ສາມາດບັນລຸເປັນພະໂສດາບັນ, ສະກະທາຄາມີ, ອະນາຄາມີ ຫຼື ອະລະຫັນໄດ້ເລີຍ, ຫາກບໍ່ລະທຳຫ້າປະການນີ້. ຄັນຄວາມຂີ້ຖີ່ນີ້ຍັງມີໃນໃຈຢູ່, ເຈົ້າຈະເປັນຜູ້ໃດກໍຕາມ, ບໍ່ແມ່ນຄົນດີ. ພະພຸດທະເຈົ້າໄດ້ບອກວ່າ ນະວາກະລະນະມັດເຕນະ ວັນນະປຸກຄະລະຕາຍະວາ ສາທຸຮູໂປນະໂຣໂຫຕິ ອິດສູກີມັດສະລີ ສະໂຖ. ສະໂຖຄືຄວາມໂອ້ອວດ. ຫາກເຈົ້າເປັນຜູ້ມັກອິດສາໝູ່, ເປັນຜູ້ຂີ້ຖີ່, ມັກຖືໂຕໂອ້ອົງ, ມັກໂອ້ອວດ, ເຖິງເຈົ້າຈະມີຄຳເວົ້າຄຳວ່າດີ, ເວົ້າຈາສະສາງປານໃດ, ເຖິງເຈົ້າຈະມີຜິວພັນວັນນະງົດງາມປານໃດກໍຕາມ, ບໍ່ແມ່ນຄົນດີເລີຍ. ຄົນດີທີ່ພະພຸດທະເຈົ້າເວົ້ານີ້ຄືບໍ່ໄດ້ເບິ່ງທີ່ໜ້າຕາ, ຕ້ອງເບິ່ງທີ່ການກະທຳ, ຄຳເວົ້າ, ຄວາມຄິດ. ຕົງກັນຂ້າມນີ້ລະ ຍັດສະເຈຕັງສະມຸດສິນນັງ ມູລະຄັດຈັງສະມູຫະຕັງ ໂສ ປັນຕະໂທໂສ ເມທາວີ ສາທຸຮູໂປຕິ ວຸດຈະຕິ. ບຸກຄົນໃດກໍຕາມ ຕັດຮາກຖອນໂຄນທຳສາມປະການນີ້ໄດ້ເດັດຂາດແລ້ວ, ເປັນຜູ້ທີ່ຄາຍໂທດທັງຫຼາຍໄດ້ແລ້ວ, ເປັນຜູ້ມີປັນຍາ, ເຮົາເອີ້ນບຸກຄົນນີ້ແຫຼະວ່າຄົນດີ. ຄົນດີບໍ່ແມ່ນຄົນລວຍເດ້ ແມ່ອອກຄຳ. ຄົນດີບໍ່ແມ່ນຄົນມີຍົດຖາບັນດາສັກ. ຄົນດີບໍ່ແມ່ນຄົນມີຜິວພັນວັນນະງົດງາມ. ຄົນດີບໍ່ແມ່ນຄົນເວົ້າຈາສະສາງ. ແຕ່ຄົນດີຄືຄົນກຳຈັດຄວາມຂີ້ຖີ່ໃນໃຈເສຍໄດ້, ກຳຈັດຄວາມອິດສາລິດສະຫຍາ, ກຳຈັດຄວາມຖືໂຕໂອ້ອົງ, ຄວາມຂີ້ອວດ, ກຳຈັດອະກຸສົນໃນໃຈເສຍໄດ້. ບຸກຄົນໃດເປັນຜູ້ຄາຍສິ່ງເຫຼົ່ານີ້ອອກໄດ້ແລ້ວ, ບຸກຄົນນັ້ນເອີ້ນວ່າຄົນດີ. ພະສຳມາສຳພຸດທະເຈົ້າທຸກພະອົງເອີ້ນຄົນແບບນີ້ວ່າຄົນດີ. ພວກເຮົານີ້ພໍຈະເປັນຄົນດີໄດ້ຫຼືບໍ່? ບໍ່ຫຼາຍກໍໜ້ອຍເນາະ. ບາງເທື່ອກໍເຊົາຖີ່ໆຢູ່ເນາະ, ບາງເທື່ອກໍບໍ່ອິດສາໃຜ, ບາງເທື່ອກໍບໍ່ຖືໂຕໂອ້ອົງອີ່ຫຍັງ, ບໍ່ໂອ້ອວດອີ່ຫຍັງ, ບາງເທື່ອຫັ້ນນະ. ແຕ່ວ່າຫຼາຍໆເທື່ອຫັ້ນຕິລະ ຖີ່ໆ ຫຼາຍໆເທື່ອອິດສາໝູ່, ຫຼາຍໆເທື່ອກໍຍັງໂອ້ອວດ ຂີ້ຄຸຍນະ, ໂອ້ອົງຖືໂຕຢູ່. ສະແດງວ່າເຮົາກໍເປັນຄົນດີບາງຄັ້ງ, ເປັນຄົນບໍ່ດີຫຼາຍໆຄັ້ງ. ເອົາ ມັນຫຼາຍເດ້ນີ້ ໄອ້ຄົນບໍ່ດີນີ້. ເຮັດຈັ່ງໃດມັນຈັ່ງດີຫຼາຍຂຶ້ນ? ເຮົາປະຕິເສດບໍ່ໄດ້ດອກວ່າເຮົາຈະບໍ່ມີຄວາມບໍ່ດີເລີຍ, ບໍ່ມີ, ນອກຈາກພະອະລະຫັນ. ພະອະລະຫັນເທົ່ານັ້ນທີ່ລະຄວາມຊົ່ວໄດ້ໝົດ. ແຕ່ພວກເຮົານີ້ນະຍັງເປັນປຸຖຸຊົນ, ມັນກໍເລີຍຕ້ອງມີທັງສອງຢ່າງ. ຕ່າງກັນແຕ່ວ່າຜູ້ໃດມີໜ້ອຍມີຫຼາຍ. ຄັນຜູ້ໃດມີຄວາມຊົ່ວຫຼາຍ ເຂົາເອີ້ນວ່າຄົນຊົ່ວ. ຜູ້ໃດມີຄວາມດີຫຼາຍ ມີຄວາມຊົ່ວໜ້ອຍ ເຂົາກໍເອີ້ນວ່າຄົນດີຊື່ໆເນາະ. ເພາະສະນັ້ນມື້ນີ້ພວກເຮົາກໍເລີຍມາຝຶກໃຫ້ຕົວເອງເປັນຄົນດີ ແລະ ຝຶກໃຫ້ຕົວເອງໄດ້ທີ່ເພິ່ງ. ທ້າຍທີ່ສຸດແລ້ວນີ້ນະ ອາດຕະມາເວົ້າເລື້ອຍໆວ່າ ບໍ່ມີຜູ້ໃດຈະຕາມໄປເປັນທີ່ເພິ່ງຂອງກັນແລະກັນໄດ້. ເຖິງມື້ນີ້ນະ ເຮົາຈະມີຄອບຄົວ, ມີສາມີ, ມີພັນລະຍາ, ມີພໍ່, ມີແມ່, ມີເອື້ອຍ, ມີນ້ອງ, ມີລູກ, ມີເຕົ້າ, ມີເພື່ອນ, ມີສະຫາຍ, ມີເງິນ, ມີຄຳ, ມີໜ້າທີ່ຕຳແໜ່ງ. ແຕ່ຫຼັງຈາກທີ່ພວກເຮົາລະຈາກໂລກນີ້ໄປ, ບໍ່ມີຜູ້ໃດຕາມໄປເປັນທີ່ເພິ່ງໃຫ້ກັນໄດ້. ພໍ່ອອກໂຍກໍໄປເປັນທີ່ເພິ່ງແມ່ອອກຄຳບໍ່ໄດ້, ແມ່ອອກຄຳກໍໄປເປັນທີ່ເພິ່ງພໍ່ອອກໂຍບໍ່ໄດ້. ພີ່ນ້ອງປ້ອງປາຍ ເຖິງຈະມີຍົດຖາບັນດາສັກສູງໆ ໄປເປັນທີ່ເພິ່ງຂອງຄົນຕາຍບໍ່ໄດ້. ແມ່ນຫຍັງລະຈະເປັນທີ່ເພິ່ງຂອງເຮົາ? ປຸນຍານິ ປະລະໂລກັດສະມິງ ປະຕິດຖາໂຫນຕິ ປານິນັງ. ບຸນທັງຫຼາຍເດີ ຈະເປັນທີ່ເພິ່ງຂອງໝູ່ສັດຜູ້ໄປໃນໂລກໜ້າ. ເຮັດຈັ່ງໃດລະ ມັນຈະເປັນບຸນບາດນີ້? ເຮັດຈັ່ງໃດເຮົາມີສາມີພັນລະຍາຈະເກື້ອກູນຕໍ່ກັນ ແລະ ເຮັດໃຫ້ໃຈເຮົາເປັນບຸນ? ເຮົາມີພໍ່ມີແມ່ ມີລູກມີເຕົ້າ ມີເພື່ອນມີສະຫາຍ ເຮັດຈັ່ງໃດມັນຈະເກື້ອກູນຕໍ່ກັນໃຫ້ເປັນບຸນ? ເຮົາມີຊັບສົມບັດ ມີຍົດຖາບັນດາສັກ ເຮັດຈັ່ງໃດສິ່ງເຫຼົ່ານັ້ນຈະເກື້ອກູນໃຫ້ບຸນເກີດຂຶ້ນໃນໃຈຂອງເຮົາ? ໂຕນີ້ສຳຄັນທີ່ສຸດເລີຍ. ເພາະຢູ່ນຳກັນໃນໂລກນີ້ບໍ່ເກີນ 50 ປີ ອາດຕະມາໃຫ້ສູງສຸດ ຈະຈາກກັນໄປແລ້ວເນາະ. ແຕ່ວ່າໂລກໜ້ານະ ຄັນເຈົ້າເຮັດຄວາມດີເອົາໄວ້ ໄປເກີດໃນສະຫວັນ ອາຍຸ ວັນນະ ຄວາມສຸກທິບນີ້ ຢ່າງໜ້ອຍ 9 ລ້ານປີຂຶ້ນໄປ. ແຕ່ຕົງກັນຂ້າມເດ້ ຄັນເຮັດຄວາມຊົ່ວໄປນະລົກກະຫຼາຍລ້ານປີຂຶ້ນໄປ. ຊີວິດທີ່ເຫຼືອຢູ່ບໍ່ດົນແລ້ວເດ້ນີ້ນະ ຫາກໃຊ້ເຮັດຄວາມດີກໍຄືມັນຈະມີປະໂຫຍດ ມີຄວາມສຸກແມ່ນບໍ່ ໃນໂລກໜ້າຕະຫຼອດຫຼາຍລ້ານປີ. ເອົາບໍ່ລະ? ຄັນເອົາກໍຕ້ອງເຮັດເດ້ເນາະ. ຜູ້ໃດເຮັດແທນເຮົາບໍ່ໄດ້ ເຮັດບຸນແທນກັນບໍ່ໄດ້ເດ້. ໄດ້ຍິນຜູ້ເຖົ້າເວົ້າບໍ່? ບຸນບຸນນີ້ບໍ່ມີໃຜຊິປັນແຈກ ບໍ່ຮ່ອນແຫກເຄິ່ງໄດ້ຄືໄມ້ຜ່າກາງ. ຄືຈັ່ງຄົນເຮົາກິນເຂົ້າ ເຮົາກິນເຮົາກະອີ່ມ ມັນບໍ່ໄປອີ່ມທ້ອງເຂົານັ້ນຜູ້ບໍ່ກິນໄດ້ແລ້ວ. ເມຍກິນເຂົ້າຜົວອີ່ມບໍ່? ບໍ່. ເວົ້າຊື່ໆດອກ ໂອ້ຍ ເຫັນເຈົ້າກິນຂ້ອຍກະອີ່ມແລ້ວ ເວົ້າຊື່ໆ. ເວົ້າຄືຂະໜາດເດ້ເນາະ ແຕ່ຄວາມຈິງບໍ່ອີ່ມດອກ ຜູ້ໃດກິນຜູ້ນັ້ນອີ່ມ. ບຸນກຸສົນຄືກັນເດ້ ເມຍເຮັດເມຍໄດ້ບຸນ ຜົວເຮັດຜົວໄດ້ບຸນ. ແຕ່ຫາກຜົວເຮັດຄວາມຊື່ນຊົມຍິນດີໃນເວລາເມຍເຮັດບຸນ ຜົວໄດ້ນຳ. ຄັນເມຍເຮັດຄວາມຊື່ນຊົມຍິນດີໃນເວລາຜົວເຮັດບຸນ ເມຍໄດ້ນຳ. ພໍ່ແມ່ຄືກັນ ຊື່ນຊົມຍິນດີກັບລູກເວລາລູກເຮັດຄຸນງາມຄວາມດີ. ເຮົາບໍ່ໄດ້ເຮັດເອງ ແຕ່ເຮົາຊື່ນຊົມນຳເຂົາ ເຮົາກໍຊື່ວ່າເຮົາເຮັດການຊື່ນຊົມເອງ ເຮັດບຸນເອງຄືເກົ່າ. ແບບນີ້ຈະໄດ້ບຸນກຸສົນນຳກັນເນາະ. ອາຈານມື້ນີ້ກໍຄົງຈະບໍ່ໄດ້ໃຊ້ເວລາຫຼວງຫຼາຍ ເພາະວ່າຕ້ອງເດີນທາງຕໍ່ໄປສະຫວັນນະເຂດ ກະຄົງຈະຈົບການກ່າວທຳລົງພຽງເທົ່ານີ້. ກໍຂໍອະນຸໂມທະນາບຸນນຳພໍ່ໂຍ ແມ່ອອກຄຳ ພ້ອມດ້ວຍໂຍມແມ່ ໂຍມອ້າຍເອື້ອຍນ້ອງ ເພື່ອນມິດສະຫາຍທຸກຄົນທຸກທ່ານ ທີ່ໄດ້ສະຫຼະເວລາມາຮ່ວມກັນຖວາຍທານ ສະມາທານສີນ ແລະກໍຟັງທຳໃນຄັ້ງນີ້. ຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນພະລະວະປັດໄຈ ເປັນອຸປະນິໄສຕາມສົ່ງໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.